ມື້ນີ້ໂທນີ້ຊິມາຂໍແລກປ່ຽນຄວາມຮູ້ກັບອ້າຍທິດສີ ເພື່ອຢາກໃຫ້ທຸກຄົນເຂົ້າໃຈ ໄປເບິ່ງໂຕນີ້ກັນກ່ອນ. ເອົາ ທຳມະດາມັນຕ້ອງມີບົດບັນທຶກກ່ອນຈັ່ງເຮັດຈັ່ງມ້າງ. ເອີ ແມ່ນ ເອົາຕອນນີ້ໂລດ. ບົດບັນທຶກບໍ່ມີຄຳນອນມ້າງ. ຄັນບໍ່ເອົາຕອນມ້າງນີ້ ບໍ່ສູ້ເພິ່ນໃດ. ຢ່າຂົນໄປໃນເຄື່ອງຫັ້ນນະ. ປະຫັ້ນກ່ອນ ປະຫັ້ນກ່ອນ ເຮັດບົດບັນທຶກກ່ອນ. ມັນທັນໄດ້ເຮັດບົດບັນທຶກແລ້ວບໍ່ເຄື່ອງຫັ້ນນະ? ຫ້ວຍ ຈະມາໃຊ້ຄວາມປ່າເຖື່ອນແທ້. ບັດນີ້ເຮົາໄປຟັງອ້າຍທິດສີ. ໄດ້ຍົກຕົວຢ່າງເລື່ອງມ້າງເຮືອນເນາະ ໄປຮື້ເຮືອນຈັ່ງຊີ້ ທິດສີກໍເຫັນໃນຊ່ວງແລກ ທິດສີເຫັນວ່າ ໂອເຄ ອັນນີ້ມັນໜ້າຈະຖືກຕ້ອງ ເພາະວ່າມີເຈົ້າໜ້າທີ່ມາ. ເຈົ້າໜ້າທີ່ມ້າງເຮືອນປະຊາຊົນຖືວ່າຖືກຕ້ອງ ເພາະວ່າມີເຈົ້າໜ້າທີ່ມາ. ອ້າຍທິດສີເພິ່ນວ່າ ຖ້າອ້າຍທິດສີເປັນຄົນທີ່ວ່າຮູ້ດີ ເປັນຫຍັງຄືບໍ່ຊີ້ແຈງໃຫ້ລະອຽດກວ່ານີ້? ມັນຖືກຕ້ອງແບບໃດ? ດ້ວຍສາເຫດໃດ? ຂໍ້ຂັດແຍ່ງມັນຢູ່ບ່ອນໃດ? ຈຸດເລີ່ມຕົ້ນມັນຢູ່ບ່ອນໃດ? ໃຜເປັນຜູ້ກະທຳ? ໃຜຖືກກະທຳ? ຫຼາຍຄົນກໍຊິບໍ່ເຂົ້າໃຈ ຍ້ອນເຫັນແຕ່ຢູ່ໃນຄລິບ. ບ້ານເຮືອນປະຊາຊົນໄປຕັ້ງຢູ່ດິນລັດບໍ່? ປຸກເຮືອນກວມເອົາຖະໜົນບໍ່? ບໍ່ມີໃບຕາດິນບໍ່ ຫຼືວ່າແນວໃດ? ຫຼືວ່າຖືກສັ່ງມ້າງມາແຕ່ດົນແລ້ວ ແຕ່ບໍ່ມີໃຜປະຕິບັດຕາມ? ຖ້າອ້າຍເປັນຄົນທີ່ຮອບຮູ້ທຸກຢ່າງ ເປັນຫຍັງບໍ່ອະທິບາຍໃຫ້ມັນແຈ້ງກວ່ານີ້ ເພື່ອໃຫ້ທຸກຄົນເຂົ້າໃຈ? ໂທນີ້ເຫັນແຕ່ອ້າຍທິດສີອອກມາເວົ້າວ່າເຈົ້າໜ້າທີ່ເຮັດຖືກຕ້ອງແລ້ວ. ທຸກຄົນຢາກຮູ້ວ່າຖືກຕ້ອງບ່ອນໃດ ແລະ ປະຊາຊົນນີ້ຜິດບ່ອນໃດ? ຖ້າສົມມຸດວ່າທ້າວ ກໍ ນາງ ຂ ເປັນເຈົ້າໜ້າທີ່ ແລະ ໄປມ້າງເຮືອນອ້າຍທິດສີ ອ້າຍທິດສີຊິຍອມບໍ່? ອ້າຍເວົ້າພຽງແຕ່ປາຍເຫດເທົ່ານັ້ນ ແຕ່ເນື້ອໃນມັນບໍ່ມີ. ການແກ້ຂ່າວນີ້ເນາະ ການມັນເກີດຂຶ້ນແລ້ວມາແກ້ຂ່າວ ຄົນເຮົາກະຊິມາ ບາງຄົນກະຊິບອກວ່າແມ່ນແທ້ເບາະ? ເອກະສານຢູ່ໃສ? ເອກະສານຢັ້ງຢືນແນວໃດ? ສານຕັດສິນຖືກແລ້ວເບາະ? ອີງໃສ່ອັນໃດ? ຍິ່ງເປັນກຸ່ມທີສອງ ກຸ່ມທີ່ຫວັງທຳລາຍການນຳເຮົາ ຫວັງທຳລາຍການນຳພາຂອງເຮົາ ເຂົາກະຊິເຈາະນັ້ນເຈາະນີ້ ຈີ້ນັ້ນຈີ້ນີ້. ບໍ່ມີໃຜຫວັງທຳລາຍໃຜ. ບ້ານເມືອງມີກົດໝາຍ ອ້າຍທິດສີຄົງຈະຮູ້ດີ. ຊິເປັນເຈົ້າໜ້າທີ່ ຫຼື ປະຊາຊົນ ກໍຕ້ອງເຮັດຕາມລະບຽບກົດໝາຍ. ເຈົ້າໜ້າທີ່ໄປມ້າງເຮືອນປະຊາຊົນ ແນ່ນອນປະຊາຊົນກໍຕ້ອງຖາມ ບ້ານໃດ ເມືອງໃດ ແຂວງໃດ ຢູ່ກົມໃດ ມີເອກະສານຫຍັງມາອ້າງອີງ. ເອກະສານກໍຕ້ອງມີເນື້ອໃນພ້ອມ ຍ້ອນສາເຫດຫຍັງ ແຈ້ງການຕອນໃດ ວັນເດືອນປີ ຈ້ຳກາພ້ອມ ລາຍສອກລາຍເຊັນຜູ້ສັ່ງການ. ນັ້ນຄືຫຼັກການທີ່ມັນຖືກຕ້ອງ. ບໍ່ແມ່ນອ້າຍທິດສີຊິໄປເຫັນເຈົ້າໜ້າທີ່ມາ ແລະ ສັ່ງການໄດ້ທຸກຢ່າງ. ອັນນັ້ນຖືວ່າບໍ່ແມ່ນແລ້ວ, ນັ້ນຖືວ່າເປັນການຂົ່ມຂູ່ ຫຼື ການໃຊ້ອຳນາດ. ເປັນເຈົ້າໜ້າທີ່ຍິ່ງຕ້ອງຮູ້ລະບຽບກົດໝາຍ, ນຳໃຊ້ໃຫ້ມັນຖືກຕ້ອງ ແລະ ເປັນແບບຢ່າງໃຫ້ກັບປະຊາຊົນ. ສົມມຸດວ່າອ້າຍທິດສີເຮັດວຽກກັບບໍລິສັດ ຫຼື ກ່ຽວກັບໂຄງການໃດໜຶ່ງ, ຢາກຂຶ້ນໄປຫາຜູ້ໃຫຍ່ເພື່ອຂໍຄຳປຶກສາ ຫຼື ອະນຸມັດ. ອ້າຍທິດສີຊິບຸກໄປເລີຍ ຊິບໍ່ມີເອກະສານອີ່ຫຍັງເລີຍຫວາ? ແລ້ວສົມມຸດວ່າອ້າຍທິດສີມີບໍລິສັດໃດໜຶ່ງ ແລະ ທ້າວ ກໍ ນາງ ຂ ທີ່ເປັນເຈົ້າໜ້າທີ່ ໄປມ້າງບໍລິສັດຂອງອ້າຍທິດສີ ໂດຍທີ່ບໍ່ມີໜັງສືອ້າງອີງຈາກພະແນກທີ່ກ່ຽວຂ້ອງ, ອ້າຍຊິຍອມໃຫ້ມ້າງບໍ່? ໂທນີ້ຂໍຄຳຊີ້ແຈງຈາກອ້າຍທິດສີ ຜູ້ທີ່ສະຫຼາດສ່ອງໃສ. ຍົກຕົວຢ່າງເລື່ອງທາງລົດໄຟ ກະຊິມາຍົກຕົວຢ່າງອອກມາວ່າ ໂອ້ ເຮົາໄດ້ຜົນປະໂຫຍດຫຍັງ ເຮົາເສຍປຽບ ເຮົາເປັນໜີ້ຈີນ ເຮົາອັນນີ້ ອັນນີ້ ອັນນີ້ ເຂົາເຈົ້າເອງກໍບໍ່ໄດ້ຮູ້. ແລ້ວອ້າຍຮູ້ຫຼາຍສ່ຳໃດກ່ຽວກັບລົດໄຟລາວຈີນ? ອ້າຍຄືບໍ່ອະທິບາຍໃຫ້ຄົນອື່ນເຂົ້າໃຈວ່າຜົນດີຜົນເສຍມັນຢູ່ບ່ອນໃດ? ເພື່ອຄົນອື່ນທີ່ບໍ່ເຂົ້າໃຈ ໃຫ້ເຂົາເຈົ້າຫູແຈ້ງຕາສະຫວ່າງ. ມີສອງຕົວຢ່າງທີ່ໂທນີ້ຈະຍົກໃຫ້ຟັງ. ໜຶ່ງ, ຄິດໃນນາມປະຊາຊົນ. ປະຊາຊົນຜູ້ທີ່ມີການສຶກສາ ຫຼື ຜູ້ທີ່ຂາດການສຶກສາທາງດ້ານການຄ້າສາກົນ, ແນ່ນອນເຂົາເຈົ້າກໍຕ້ອງຄິດໄປໃນແງ່ລົບແງ່ບວກ. ຄິດວ່ານາຍທຶນຊິມາເອົາດິນດອນຕອນຫຍ້າຂອງເຂົາເຈົ້າ ແລະ ກໍຊິໄດ້ຍົກຍ້າຍໄປຢູ່ບ່ອນໃໝ່. ຄິດວ່າເຂົາເຈົ້າຊິມາຄຸມປະເທດໂຕເອງ, ມາຍາດແຍ່ງອາຊີບການງານຂອງຄົນລາວ, ເອົາຄົນເຂົາເຈົ້າເຂົ້າມາ ແລະ ເຂົາເຈົ້າກໍບໍ່ໃຫ້ກຽດຄົນລາວ. ນັ້ນຄືຄວາມຄິດຂອງປະຊາຊົນທີ່ເຂົາເຈົ້າຢ້ານ. ມັນກໍເຄີຍເກີດຂຶ້ນມາແລ້ວ, ເຂົາເຈົ້າຈຶ່ງມີຫາງສຽງ. ຫຼາຍຄົນກໍຊິຄິດໄປຕ່າງໆນານາ, ແຕ່ວ່າເຮົາຫ້າມຄວາມຄິດຂອງຄົນອື່ນບໍ່ໄດ້. ອັນທີສອງ, ຄິດໄປໃນນາມພາກລັດເຮົາ. ເພິ່ນກໍຄິດເຫັນອະນາຄົດປະເທດລາວຄືກັນ. ເພິ່ນຈຶ່ງເອົານັກລົງທຶນເຂົ້າມາສ້າງສາຍສຳພັນປອງດອງ, ຂະຫຍາຍເສດຖະກິດປະເທດລາວ, ນຳປະເທດລາວໄປສູ່ຄວາມພັດທະນາ ຈາກແລນລັອກເປັນແລນລິງ, ຄ້າຂາຍກັບສາກົນກໍງ່າຍຂຶ້ນ ແລະ ກໍເຫດຜົນອີກຫຼາຍຢ່າງ. ນັ້ນຄືສິ່ງທີ່ອ້າຍທິດສີຄວນຊີ້ແຈງໃຫ້ຄົນເຂົ້າໃຈ. ມີໄດ້ກໍຕ້ອງມີເສຍແມ່ນບໍ່ລະ? ຖ້າອ້າຍທິດສີເດີນສາຍກາງ, ອ້າຍຊິເຂົ້າໃຈຄວາມຄິດຂອງຄົນຢູ່ນອກ ແລະ ຢູ່ໃນ. ຖ້າອ້າຍທິດສີເລືອກທາງໃດທາງໜຶ່ງ ຫຼື ເຂົ້າຂ້າງຜູ້ໃດຜູ້ໜຶ່ງ, ອ້າຍຊິເຂົ້າໃຈແຕ່ດ້ານດຽວເທົ່ານັ້ນ. ອ້າຍພຽງແຕ່ຊິເຂົ້າໃຈໃນຄວາມຢາກໄດ້ຢາກມີ ແລະ ຜົນປະໂຫຍດຂອງຕົວເອງເທົ່ານັ້ນ. ຍິ່ງຮ້າຍແຮງໄປກວ່ານັ້ນນີ້ ເຂົາຈະສ້າງໄອດອລຂຶ້ນມາ, ເຂົາຈະສ້າງຄົນທີ່ເປັນທີ່ຮັກ ຂອງຜູ້ນັ້ນຜູ້ນີ້, ເປັນທີ່ຮັກຂອງໄວໜຸ່ມຍິງສາວ, ເປັນທີ່ຮັກຂອງຄົນທີ່ຍັງຂາວສະອາດ, ສະໜັບສະໜູນອັນນັ້ນອັນນີ້, ໃຫ້ເງິນນັ້ນໆນີ້ໆ ເພື່ອໄປບໍລິຈາກນັ້ນ, ເພື່ອໄປບໍລິຈາກນີ້ນີ້. ອ້າຍເອົາຂໍ້ມູນມາແຕ່ໃສ? ເຂົາສ້າງໄອດອລຂຶ້ນມາສະໜັບສະໜູນເງິນໄປບໍລິຈາກ. ໄອດອລແມ່ນໃຜທີ່ອ້າຍໝາຍເຖິງ? ໂທນີ້ເຫັນແຕ່ເຈ້ນາງ, ໝວຍ ແລະ ຄົນອື່ນໆ ທີ່ເດີນທາງໄປບໍລິຈາກຊ່ອຍເຫຼືອຄົນຢູ່ເຂດຊົນນະບົດ. ອັນນັ້ນແມ່ນເຂົາເຈົ້າເຮັດແທ້ທຳຈິງ, ບໍ່ໄດ້ເຮັດເພື່ອເອົາໜ້າເອົາຕາ ຫຼື ສ້າງພາບຂຶ້ນມາ. ຊິສ້າງພາບຂຶ້ນມາເຮັດຫຍັງເສຍເວລາ? ແຕ່ມັນກໍຍັງດີກວ່າຄົນບາງຄົນທີ່ພະຍາຍາມອອກມາແກ້ຂ່າວຢູ່ຕະຫຼອດເວລາ, ແກ້ຂ່າວໂຕນັ້ນ ແລະ ຂ່າວໂຕນີ້. ອັນນີ້ແຫຼະມັນເບິ່ງຄືເປັນການຖືກຈ້າງຫຼາຍກວ່າ. ແລະ ຄົນທີ່ເຂົາເຈົ້າບໍລິຈາກ, ເຂົາເຈົ້າກໍບໍລິຈາກດ້ວຍໃຈ. ບໍ່ມີໃຜຈ້າງໃຜ, ຊ່ອຍກັນຄົນລະໄມ້ຄົນລະມື. ເຮົາຢາກຈະຮູ້ວ່າ ໄອດອລ ຫຼືວ່າບຸກຄົນທີ່ຮັກຊາດ ຫຼື ບໍ່ຮັກຊາດນີ້ ໃຫ້ສັງເກດງ່າຍໆ, ໃຫ້ສັງເກດວ່າອັນໃດເປັນການຕຳໜິເພື່ອປ່ຽນແປງ, ອັນໃດມັນເປັນການຕຳໜິສ່ອງແສງເພື່ອການພັດທະນາໃຫ້ມັນດີຂຶ້ນ. ອັນນັ້ນຖືວ່າໂອເຄ, ແຕ່ຖ້າອັນໃດເປັນການໂຈມຕີ, ອັນໃດເປັນການບໍ່ໃຫ້ກຽດການນຳ, ເປັນການດິສເຄຣດິດ, ເປັນການສ້າງຄວາມເສື່ອມເສຍໃຫ້ການນຳພາ, ອັນນັ້ນຖືວ່າເປັນບຸກຄົນທີ່ບໍ່ແມ່ນຮັກຊາດ, ຖ້າເປັນຄົນລາວ. ຢາກຖາມອ້າຍທິດສີວ່າ ທ້າວ ກ ນາງ ຂ ຖ້າບໍ່ໃຫ້ກຽດປະຊາຊົນ, ນັ້ນແມ່ນຄົນປະເພດແບບໃດ? ຄຳຖາມດຽວຈົບ. ສຸດທ້າຍເນາະ, ຢາກບອກວ່າ ໂທນີ້ຂໍແລກປ່ຽນຄຳຄິດຄຳເຫັນກັບອ້າຍທິດສີ, ບໍ່ໄດ້ຕໍ່ຕ້ານໃຜ, ນີ້ເປັນຄວາມຄິດເຫັນທີ່ມັນແຕກຕ່າງ, ຄົນເຮົາມັນຄິດບໍ່ຄືກັນ. ຫ້າມຄວາມຄິດຂອງຄົນອື່ນ ມັນກໍເປັນໄປບໍ່ໄດ້ອີກ. ບໍ່ມີໃຜຈະເວົ້າຖືກເຮັດຖືກ 100%. Everything is not perfect. Just do your best. ການເສບຂ່າວຜິດຫຼືຖືກ ໃຫ້ທຸກຄົນຕັ້ງສະຕິ, ຜິດຫຼືຖືກ ໃຫ້ທຸກຄົນພິຈາລະນາກັນເອົາເອງ. ໃນໂລກອອນລາຍມັນກໍມີທັງກຸ່ມດີ ແລະ ກຸ່ມບໍ່ດີ, ແຕ່ຫວັງວ່າທຸກຄົນກໍຄືຊິເບິ່ງອອກວ່າໃຜດີໃຜບໍ່. ການເວົ້າຊື່ໆນີ້ມັນບໍ່ພໍ, ຕ້ອງເບິ່ງຢູ່ທີ່ການກະທຳພ້ອມ. ເຈີກັນໃໝ່ໂອກາດໜ້າ. See you next time.